ກອງປະຊຸມແລກປ່ຽນການປະສານງານຮ່ວມລະຫວ່າງກອງບັນຊາການ ປກສ ແຂວງຫົວພັນ ກັບອົງການໄອຍະການປະຊາຊົນແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 6 ສິງຫາ 2026 ຜ່ານມານີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານພັນເອກ ຄຳເລັກ ຈັນສຸລິ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ທ່ານ ພີລະວົງ ເພັງພາວັນ ຮອງຫົວໜ້າອົງການໄອຍະການປະຊາຊົນແຂວງຫົວພັນ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ກອງປະຊຸມທັງສອງຝ່າຍໄດ້ພ້ອມກັນຜັດປ່ຽນຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຕາມບົດບັນທຶກຄະນະປະສານງານຮ່ວມລະຫວ່າງກອງບັນຊາການ ປກສ ແຂວງຫົວພັນ ກັບອົງການໄອຍະການປະຊາຊົນແຂວງຫົວພັນທີ່ຜ່ານມາ ເພື່ອແນໃສ່ສະກັດກັ້ນປາກົດການຫຍໍ້ທໍ້ໃນການດຳເນີນຄະດີອາຍາ ແລະ ປະຕິບັດຕາມສິດພາລະບົດບາດໜ້າທີ່ ແລະ ຂົງເຂດສິດຂອງແຕ່ລະພາກສ່ວນທີ່ໄດ້ກຳນົດໄວ້ໃນກົດໝາຍ ແລະ ຮັບປະກັນຄວາມສັກສິດຂອງກົດໝາຍຕາມຫຼັກການລວມສູນປະຊາທິປະໄຕ ເພື່ອເຮັດໃຫ້ມີຄວາມເປັນເອກະພາບກັນ, ເຮັດໃຫ້ການດຳເນີນຄະດີອາຍາດຳເນີນໄປຢ່າງຖືກຕ້ອງ, ໂປ່ງໃສ ແລະ ຍຸຕິທຳ. ໃນໄລຍະຜ່ານມາ, ຄະນະພັກ, ຄະນະບັນຊາແຕ່ລະພາກສ່ວນ ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານຂອງຕົນ ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຊີ້ນຳຂອງພາກລັດ, ມີຄວາມຫ້າວຫັນຕໍ່ໜ້າທີ່ວຽກງານວິຊາສະເພາະ, ພ້ອມທັງໄດ້ມີຜົນສຳເລັດເປັນກ້າວໆ. ໃນໄລຍະຜ່ານມາແມ່ນໄດ້ເອົາໃຈໃສ່ເກັບກຳສະພາບການເລ່ຫຼ່ຽມການເຄື່ອນໄຫວຂອງບັນດາກຸ່ມເປົ້າໝາຍ, ກຸ່ມແກັງທີ່ກໍ່ອາຊະຍາກຳ, ເຊິ່ງສະແດງອອກ ໃນໄລຍະຜ່ານມາມີຄະດີເກີດຂຶ້ນທັງໝົດ 335 ເລື່ອງ, ປະສານສົມທົບຄົ້ນຄວ້າຄະດີຮ່ວມ 47 ຄັ້ງ, ຄະດີສິ່ງແວດລ້ອມ 14 ຄັ້ງ, ຄະດີຄ້າມະນຸດສອງຄັ້ງ, ຈະລາຈອນສອງຄັ້ງ, ສືບສວນສອບສວນສອງຄັ້ງ, ຄະດີຢາເສບຕິດ 17 ຄັ້ງ, ເສດຖະກິດແປດຄັ້ງ ແລະ ອົງການໄອຍະການຄົ້ນຄວ້າຄະດີຮ່ວມ 26 ຄັ້ງ. ໃນນີ້ໄດ້ປະສານສົມທົບກັນຢ່າງສະໜິດແໜ້ນ ເພື່ອເຮັດໃຫ້ທັງສອງພາກສ່ວນນຳໄປຈັດຕັ້ງປະຕິບັດ ແລະ ເປັນເອກະພາບກັນໃນການແກ້ໄຂຄະດີຕ່າງໆ ໃຫ້ຖືກຕ້ອງຕາມລະບຽບກົດໝາຍ. ໃນກອງປະຊຸມ, ຜູ້ເຂົ້າຮ່ວມທັງສອງຝ່າຍໄດ້ພ້ອມກັນປະກອບຄຳຄິດຄຳເຫັນ ເພື່ອແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດໃນການປະສານງານໃຫ້ຖືກຕ້ອງ, ໂປ່ງໃສ ແລະ ຍຸຕິທຳໃນຕໍ່ໜ້າ, ແນໃສ່ເຮັດໃຫ້ບ້ານເມືອງມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍເທື່ອລະກ້າວ ແລະ ໄດ້ພ້ອມກັນເຊັນບົດບັນທຶກຮ່ວມມືຮອບດ້ານການແກ້ໄຂຄະດີອາຍາ ໂດຍຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມໃນປີ 2027 ໂດຍແມ່ນອົງການໄອຍະການປະຊາຊົນເປັນເຈົ້າພາບ.